ະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ມື້ນີ້ກະຊິໄປຫາລັດເສົາພີ່ນ້ອງເອີຍ ໄປແຕ່ເຊົ້າເດ້ ເຊົ້າກະຄືວ່າຊິສາຍໆແດ່ຈັກໜ້ອຍລະ ຕື່ນບໍ່ທັນພີ່ນ້ອງເອີຍ. ມື້ນີ້ກະມືດຝົນພີ່ນ້ອງເອີຍ ເມື່ອຄືນນີ້ກໍຕົກໜ້ອຍດຽວໜຶ່ງຝົນນະ. ກໍຊິໄປຫາລັດເສົາເບິ່ງກ່ອນພີ່ນ້ອງເອີຍ ມາໄດ້ເຄິ່ງນັ້ນລະ. ນົກຫຍັງຫຼາຍເດ້ ຢູ່ນີ້ເປັນສີ່ຫ້າໂຕພີ່ນ້ອງ ມັນຄືບານໂພດ. ຫຍັບໄປອີກຈັກໜ້ອຍ ພໍດີເລີຍ. ຄືບ້ານລະຫູນັ້ນຫົກນະ ໄກບ້ານລະຫຼັກ. ອອກມາໄກບ້ານແລ້ວກໍບໍ່ເຫັນນົກຈັກໂຕເລີຍພີ່ນ້ອງ ບ້ານນີ້. ເດີນຢູ່ບ້ານຊິ ໂອ້ຍ ໄປຢູ່ຄືບ້ານ ເຫັນຫຼາຍໄດ໋ນົກ. ເລາະໄປເຊີກົກໄມ້ເດ້ພີ່ນ້ອງເອີຍ ເພາະວ່າຢ້ານນົກເຫົ່ານະ. ແຖວນີ້ຊິບໍ່ມີຫຍັງແລ້ວເລີຍ ສະໝອຍຈ່ອຍຈັດ. ໄປ ເລາະໄປເບິ່ງພີ່ນ້ອງ. ເຫັນນົກຍ່າງລົງຫັ້ນນະກີ້ນີ້ນະ ນົກຍ່າງສັດໃຫຍ່ແຫຼະ. ດຶບໆໄປເຊີກ່ອນ ເຫັນມັນບິນໂຕດຽວໄດ໋ພີ່ນ້ອງເອີຍ. ໂອ້ ຜົມກໍຍາວນະ ສ່ຳໂຈດແລ້ວພີ່ນ້ອງເອີຍ. ຕັດຢູ່ບ້ານກໍຍັງມີຜູ້ຕັດເປັນພີ່ນ້ອງ ໄດ້ເງິນກໍແນ່ລົງໄປຕັດຢູ່ແຕ່ເມືອງ. ນີ້ກໍສາຍເຕີບແຫຼະ. ບໍ່ໄດ້ຊ້ຳນະພີ່ນ້ອງເອີຍ ເສຍດາຍເດ້. ມາເຫັນຂ້ອຍກ່ອນ ຄັນເຫັນຂ້ອຍກ່ອນຊິໂອເຄເລີຍ. ບ່ອນບັງໜ້ອຍກ່ອນລະມັນລະເຫັນພີ່ນ້ອງເອີຍ. ເລາະໄປເບິ່ງເນີພຸ້ນນະ. ແຈມດິກໆຢູ່ພຸ້ນ. ໃຜເຮັດບາດນີ້? ເອົາບໍ່ເຈົ້າ? ນົກຍ່າງໃຫຍ່ນະພີ່ນ້ອງ. ໂອ້ຍ ຖືປີກເບິ່ງນີ້. ສັດໃຫຍ່ເລີຍ. ຢ້ຽມ ມື້ນີ້ນຶກວ່າຫຼຸບໄດ້. ຫາໄມ້ເຢັບລົງໄປເອົາກ່ອນ. ໂຍໆໆ ບໍ່ເຖິງຢູ່ເນາະ. ໂອ້ຍ ເອົາບໍ່ໄດ້ແລ້ວພີ່ນ້ອງເອີຍ. ຍ່ເລີຍພີ່ນ້ອງເອີຍ. ເອົາປີກເລີຍ ບິນໄປຂຶ້ນເລີຍເພິ່ນ. ໄປ ບາດນີ້ພີ່ນ້ອງໄປຕໍ່ນະ ເລາະໄປທາງດົງຄຳເງິນພຸ້ນແຫຼະ ໄປເບິ່ງກົກໝາກໄຮເລີຍ ຄັນມີແລ້ວກະເລາະເມືອນະ ຫາເຮັດກິນ ກິນເຂົ້າ ເຢີະເຂົ້າແລ້ວນີ້ກະ ຢູ່ພີ່ຊາຍໄປເລີຍ ເພາະວ່າແມ່ກະບໍ່ສຳບາຍແດ່ພີ່ນ້ອງເອີຍ ຍັງເມີຢູ່ນະ. ກິນຜິດແລ້ວພີ່ນ້ອງ ໄປກິນໜໍ່ໄມ້ມື້ວານນີ້ ເປັນຄະລຳແຕ່ເຫິງແລ້ວ ໄປຕິເພື່ອນຕິໂຕໄດ້ຄະລຳເຫິງຫຼາຍເຢີະ ແລ້ວໄປຊິມເບິ່ງ ຊິມເບິ່ງລະເຈັບ ມື້ຄືນນີ້ກໍພາໄປສັກແລ້ວພີ່ນ້ອງເອີຍ ແຕ່ວ່າຖາມເບິ່ງເຊົ້ານີ້ວ່າໄຄແນ່ບໍ່ວະ ກະຖາມວ່າໄຄແນ່ແລ້ວກະຊິ ຂ້ອຍກະໄດ້ມາຫາລັດເສົາແຕ່ເຊົ້າ ແລ້ວໄປຢູ່ຊອຍນະ ບອກເພິ່ນແລ້ວດອກວ່າເມືອແຕ່ເຊົ້າ ນີ້ກະເລາະຢູ່ພຸ້ນເມືອ ແລ້ວກະມາແລ້ວກະເມືອ. ໄດ້ຍິນສຽງໄກ່ປ່າພີ່ນ້ອງ. ລໍເມືອກ່ອນພີ່ນ້ອງເອີຍ ເພາະວ່າແມ່ໂທມາແລ້ວ ສົງໄສລາວເມື່ອຍອີກແລ້ວ ເຫັນແມ່ໂທມານະ ໂຊເບີມາ ເລາະເມືອກ່ອນບາດນີ້ ເພື່ອຊິຮອດເຮືອນກໍບໍ່ໄດ້ງ່າຍຈັກທີນະ. ໄດ້ຍິນສຽງໄກ່ຫັ້ນ ແຕ່ວ່າມາແລ້ວກໍມິດສຽງໄກ່ນະ ຈັກມັນໄປໃສ ບໍ່ໄດ້ຍິນເລີຍ ມາຄາວນີ້ລະມິດສຽງນະ. ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງເອີຍ ຈີ່ນົກນະ ນົກຍາງຕົວໃຫຍ່ເລີຍຕົວນີ້ ມາລົກຂົນນົກກ່ອນພີ່ນ້ອງເອີຍ ກິນງ່າຍເລີຍນະ. ນົກກົດເສືອກັນໄປແຕ່ເຊົ້າເສີ ຍັງພົບຢູ່ເນາະ ອັນນີ້ພົບຢູ່ແຄມບ້ານ ອີກາຍິງ ຄືບ້ານໂພດ ໄປບ້ານແລ້ວກໍລັກໂດນນົກ. ມັນເດ້. ເປັນໄງ ໄຂ່ບໍ່ລະເລີດອກນີ້ ມັນພໍດີ ພໍດີກິນ ມັນມີມັນເກີນນະຮະ ອັນຈີ່ ມັນໃໝ່ໆ ຈີ່ໃຫ້ມັນໃໝ່ໆ. ຈົນໄຟໄໝ້. ແລ້ວ ແລ້ວກະໃສ່ໝໍ້ ໂຄ່ໃຫ້ມັນສຸກກ່ອນ ໃສ່ໝໍ້ຂ້າງໄດ໋ ມັນຍັງສຸກໄວ. ຊີ້ນມັນສຸກແລ້ວກະໃສ່ນ້ຳພີ່ນ້ອງ. ຈອກໜຶ່ງພໍ ນີ້ ອົບໄວ້ ບັດນີ້ໃຫ້ມັນສຸກ ໃຫ້ນ້ຳແຫ້ງແດ່. ອັນນີ້ກໍໜ້າຈະສຸກແລ້ວພີ່ນ້ອງເອີຍ ອົບເຮັດນ້ຳແຫ້ງໄດ້. ໂອເຄ ສຸກແລ້ວພີ່ນ້ອງເອີຍ ຊິມເບິ່ງກ່ອນ. ແຊບ. ມາ ມາ ພີ່ນ້ອງ ກິນເຂົ້າຕອນທ່ຽງນຳບ່າວພະມ້າ ກິນຜູ້ດຽວໄດ໋ ລູກສາວກໍນອນລະ. ກັບສົ້ມຜັກພີ່ນ້ອງ. ໂອເຄ. ພໍດີແຊບ ຍັງມີສົ້ມຜັກເລີຍ ສົ້ມຜັກນະ. ກິນເຂົ້າກິນນ້ຳໄປເລີຍກະແລ້ວຮຽບຮ້ອຍພີ່ນ້ອງເອີຍ. ໂອເຄ ແລະ ຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ກະຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.